ຕິດຕັ້ງ WhatsApp ຫຼິ້ນໄດ້ສອງອັນເນາະ. ຈະຫຼິ້ນໄດ້ແບບນີ້ເນາະ ສອງອັນ. ໂອເຄ ກ່ອນອື່ນເຮົາກະເຂົ້າໄປທີ່ອັນນີ້ເນາະ ສອງອັນ. ຂ້ອຍຈະເລືອກເຂົ້າທາງນີ້ເນາະ ແລ້ວຄລິກຄຳວ່າ GB WhatsApp. ພໍເຂົ້າມາແລ້ວ ເຮົາກະກົດເລື່ອນລົງມາເນາະ ໃຫ້ເຮົາກົດໃສ່ເວັບນີ້ເນາະ ດາວໂຫຼດ GB WhatsApp ເນາະ ຫຼືຊັ້ນກະ 5.90 APK ເນາະ for Android 2017. ເຮົາກົດເຂົ້າໄປທີ່ເວັບນີ້. ເຮົາກົດເຂົ້າໄປກະໃຫ້ເຮົາເລື່ອນລົງມາເນາະ ບໍ່ຕ້ອງສົນໃຈ. ໃຫ້ເລືອກໂຫຼດເອົາ GB WhatsApp V 5.90. ພໍເຂົ້າມາໃຫ້ເຮົາກົດດາວໂຫຼດ. ຂ້ອຍຈະບໍ່ດາວໂຫຼດເນາະ ເພາະວ່າຂ້ອຍດາວໂຫຼດແລ້ວເນາະ. ພໍເຮົາດາວໂຫຼດແລ້ວກະ ເຮົາກົດຕິດຕັ້ງ. ມັນຈະບໍ່ອອກເປັນຮູບແບບ GB WhatsApp ເນາະ ມັນຈະອອກເປັນແບບ WhatsApp ຄືແບບ WhatsApp ນີ້ເນາະ. ໄດ້ຈິງ ຫຼິ້ນໄດ້ຈິງເດີ ບໍ່ຕົວະ. ເຮົາກົດເຂົ້າໄປເນາະ ມັນຈະມີຄຳວ່າກູ້ຄືນ ຍອມຮັບ ແລະ ດຳເນີນການ. ເຮົາກົດດຳເນີນການ.